ມື້ສີ່ຫ້າຖ້ວຍກໍວ່າດີ ກໍວ່າໄດ້ ໄດ້ມື້ສີ່ຫ້າຖ້ວຍ. ວ້າ ມັນຄຸ້ມຢູ່ບໍ່ແຫຼະ ທີ່ອັນນັ້ນອອກໄປເອົາເຄື່ອງ? ກໍບໍ່ຄຸ້ມເລີຍ. ໂອ້ ຄົນຫຼາຍເດີພີ່ນ້ອງເອີຍ ຄົນຫຼາຍເດີເນາະ. ທັກທາຍສະບາຍດີ ສະບາຍດີ ສະຫວັດດີ FC ໝົດທຸກໆທ່ານ. ຮອດໃສແລ້ວ? ຊິພາພໍ່ແມ່ພີ່ນ້ອງ FC ໄປເບິ່ງອັນນ່າ ພ້ອມແລ້ວຍ່າງອອກມາ ເພິ່ນສະແດງບົດຟ້ອນເນາະ ສະແດງບົດຟ້ອນພີ່ນ້ອງເອີຍ. ຢູ່ໃນງານບຸນຜ້າປ່າຢູ່ທີ່ວັດອັນນ່າ ສີບົວບານ ບ້ານຄົກປ່າຫວາຍເດີເນາະ. ຢ່າສຸໃຈຮ້ອນເດີແມ່ອອກເດີ. ເອົາຍ່າງໄປທາງຫຼັງ ປິ່ນມາຂ້າງເບື້ອງນີ້ນະ ຜູ້ສາວຂາຍເຝີປູ້. ອັນນີ້ນັ້ນ ລູກຄ້າມາກິນຕາເວັນແທ້ຫວາ ລູກຄ້ານີ້. ໂອ້ຍ ບໍ່ມີບໍ່ຮາບໍ່ແດງອອກມາຍ່າງ ເປັນຕາແຊບແທ້ຫວາ. ຍ່າງຊິເປີດມັນຈະກັດ. ສະບາຍດີ. ເພາະໄດ້ໄໝຫາມົດແດງ ບໍ່ມີ ຍັງບໍ່ມີມົດແດງ ຍັງໄປທາງຢູ່. ໄດ້ຈັກຖ້ວຍແລ້ວມື້ນີ້? ອີຫຍັງຊະນີ້? ໃຫ້ຫຼານກິນ. ເອົາແລ້ວ ຄືຊິແຫກໝານກິນຕາເວັນແທ້ຫວາ. ຂາຍຖ້ວຍເທົ່າໃດ? ຖ້ວຍ 25,000. ຊິເບິດຈັກໂລເດ້ມື້ນີ້ເນາະ? ຢ່າງລະ 2 ໂລໜຶ່ງ. ລົງຈັກງານແລ້ວຊະ? ມາງານແລກ. ງານແລກ. ມາ ມາພີ່ນ້ອງ ມາອຸດໜູນຊ່ອຍເພິ່ນແດ່ເດີເນາະ. ງານແລກເພິ່ນວ່າ ຊິຂາຍດີດອກ ບໍ່ມີໃຜຂາຍເດ້. ຖ້ວຍ 25,000 ຕິ. ເບິດ 2 ໂລ 2 ໂລນີ້ກໍໄດ້ຢູ່ດອກ. ຈັກໜ້ອຍຊິມາຊ່ອຍຖ້ວຍໜຶ່ງ. ສາວປິກເພິ່ນຂາຍເຝີພີ່ນ້ອງເອີຍ. ປົກກະຕິເພິ່ນຂາຍຢູ່ຮ້ານເນາະ. ຂາຍດີບໍ່ຢູ່ເຮືອນນະ? ມາກ່ອນ ເຂົ້າທີມກ່ອນ. ໄດ້ເລີຍ ມື້ສີ່ຫ້າຖ້ວຍກໍວ່າດີ ກໍວ່າໄດ້. ໄດ້ມື້ສີ່ຫ້າຖ້ວຍ. ວ້າ ມັນຄຸ້ມຢູ່ບໍ່ແຫຼະ ທີ່ອັນນັ້ນອອກໄປເອົາເຄື່ອງ? ກໍບໍ່ຄຸ້ມເລີຍ. ລົງທຶນຕົວເອງຕະຫຼອດນະ. ເພື່ອລູກເພື່ອເຕົ້າກິນ. ຫາກໃຄເທົ່າວ່າລູກກິນເນາະ. ໄປລວມກັນໄວ້ຢູ່ພຸ້ນ. ງ່າຍໄປໃສລະລູກ? ອອກໄປແມ່ນ ໝໍ້ເພິ່ນກໍບໍ່ໄດ້ໃຫຍ່ປານໃດເນາະ. ບໍ່ໄດ້ນ້ອຍນະ. ເດ້ ຄົບຊຸດເດ້ ເພິ່ນເອົາລົງມານີ້ພີ່ນ້ອງ ເພິ່ນນັບແຕ່ຜັກ ອັນນ່າ ເຂົ້າປຽກກໍມີບໍ່? ມີຄົບ. ແມ່ນໃຜສາຂັບລົດໄຖມາໃຫ້? ມີຕົວຊ່ວຍຢູ່ເດ້. ໃຫ້ມັນເປັນແຖວແດ່. ເມື່ອນີ້ລະໄປເວົ້າກັນໃໝ່ເດີ ກ່ອນຊິໄປງານ. ອາຈານ ບໍ່ແນ່ອາຈານທຸກຫົວຢູ່ ອາຈານເດີນຫົວຢູ່ຕະຫຼາດ. ເອົາໃຫ້ມັນລຽນກັນຈັກທີ. ໃສ່ຢູ່ໃສ? ເອົາ ນິມົນຊະໜ້ອຍ ໃສ່ເຈນະ. ນິມົນຊະໜ້ອຍອາຈານ. ເອົາໄປບອກ ຍ່າງເຂົ້າອາຈານ ນິມົນຊະໜ້ອຍ. ໂອ້ຍ ມາເອົາບຸນເດີ ແບ່ງ ນັ່ງລົງ ນັ່ງລົງ ພາກັນນັ່ງລົງ. ເພິ່ນເອົາໃຫ້ 50 ພັນກໍເອົາ ເອົາໄວ້ຊື້ນ້ຳມັນລົດນີ້ອອກເດີ. ໃສ່ອີ່ເບິ່ງເນາະ ຖ່າຍຮູບກ່ອນ. ໄປຊະ ຍ່າງ. ເອົາ ສາທຸ ສາທຸ ເຂົ້າມາລາເພິ່ນ ຍ່າງເຂົ້າມາ ມາກາບເພິ່ນ ແລ້ວກະກັບໄປບັດນີ້ ມາບອກເພິ່ນ ບອກອາຈານເຈົ້າອະທິການວັດເພິ່ນ ນັ່ງໃນຊາດນັ້ນລະ. ບໍ່ບາດນີ້ ໄດ້ລະ ອອກໄປ ອອກໄປນີ້ ມາ ໃນໂຊນງານກໍມາບອກໄປອອກທາງພີ້ແດ່. ໄປອອກທາງຝັ່ງໄທເອົາ ແລ້ວເພິ່ນໃຫ້ປິດໄດ້ບັດເມືອບາດນະ. ສາທຸ ສາທຸ. ເອົາ ຈັດເອຟ ນັ່ງຕໍ່ໄປເດີ ສະບາຍດີ ນິມົນ ສະບາຍ. ອັນນີ້ກໍຊິໄດ້ກັບບ້ານກັບຊ່ອງເນາະ ແມ່ອອກເຮົາກໍໄດ້ ຂອບອົກຂອບໃຈຫຼາຍໆເດີ ແມ່ອອກເດີ ບຸນຄ້ຳບຸນຊູ ຢູ່ດີມີແຮງ ສຸຂະພາບ.